8.1 ເປັນງານ CNC ແບບນີ້ເດີໄວລຸ້ນເດີ. ນີ້ ໃບສັ່ງຊື້ປ້ຳໄປກໍຈະເປັນ ມີນັອດໂຕນີ້ແຖມໃຫ້ສອງໂຕເນາະ, ນັອດຈັບຂາປ້ຳຫັ້ນແຫຼະ. ແມ່ນໃຜຢາກໄດ້ສີແດງ ຫຼືວ່າສີຟ້າ, ຢາກໃຫ້ເບິ່ງງານສີຟ້າເນາະ. ນີ້ງານສີຟ້າເປັນປະມານນີ້, ອັນນີ້ດ້ານຫຼັງ. ນີ້ ແມ່ນໃຜຢາກໄດ້ສີດຳກະມີໃຫ້ແລ້ວ. ແມ່ນໃຜຢາກໄດ້ແບບຄົບເຊັດແບບນີ້ ເຮົາກໍສາມາດຈັດໃຫ້ໄດ້ເດີໄວລຸ້ນເດີ. ນີ້ ອັນນີ້ເປັນເຊັດ ເປັນໂຊກຂອງ 110i ເນາະ, ໂຫຼດ 3 ນິ້ວເຄິ່ງ. ໂຕນີ້ເປັນຂາຈັບປ້ຳ 110 ແລ້ວກະນັອດໂຕນີ້ ແມ່ນໃຜຢາກໄດ້ກໍສາມາດສັ່ງນຳເຮົາໄດ້. ແລ້ວກະປ້ຳ 8.1 ສີດຳແບບນີ້ ງານໂຄດຟ້ຽວຫັ້ນນາ. ເວລາເຮົາປະກອບກັນແລ້ວມັນຊິເປັນຈັ່ງຊີ້ເລີຍໄວລຸ້ນເດີ. ນີ້ ເວລາປະກອບກັນແລ້ວຊິເປັນຊີ້ ໃຫ້ເບິ່ງດ້ານຂ້າງ ນີ້ ໂຄດຟ້ຽວນາ. ນີ້ ຫຼືວ່າແມ່ນໃຜຢາກໄດ້ຂາຈັບປ້ຳແຍກ ຫຼືວ່າຢາກໄດ້ປ້ຳ 8.1 ແຍກ ເຮົາກໍມີໃຫ້ເນາະ, ຈັດມາໄດ້ ຂໍແຕ່ບອກ. ນີ້ ອັນນີ້ຂາຂອງ 110i 125i ປາວານ ຫຼືວ່າ 125 SR ບັງລົມ ຫຼືວ່າເວັບ 100 ກໍສາມາດໃສ່ໄດ້. ເຮົາມີພ້ອມສົ່ງນະໄວລຸ້ນ, ຈັດໄປ.